ກອງບັນຊາການ ປກສ ນະຄອນປາກເຊ ຖະແຫຼງຂ່າວກ່ຽວກັບຄະດີຄາດຕະກຳຢູ່ບ້ານຄອນໄຫຼ ຄຸ້ມໜອງຫົວລິງ ນະຄອນປາກເຊ. ໃນຕອນເຊົ້າຂອງວັນທີ 2 ພຶດສະພາ 2024 ກອງບັນຊາການ ປກສ ນະຄອນປາກເຊ ໄດ້ຈັດພິທີຖະແຫຼງຂ່າວກ່ຽວກັບຄະດີຄາດຕະກຳຢູ່ບ້ານຄອນໄຫຼ ຄຸ້ມໜອງຫົວລິງ ນະຄອນປາກເຊ ແຂວງຈຳປາສັກ ເພື່ອໃຫ້ສັງຄົມໄດ້ຮັບຊາບກ່ຽວກັບເຫດການຄາດຕະກຳໃນຄັ້ງນີ້. ເຊິ່ງໃຫ້ກຽດຖະແຫຼງຂ່າວໂດຍທ່ານພັນໂທ ແກ້ວວຽງໄຊ ອ່ອນໄຊວຽງ ຮອງກອງບັນຊາການ ປກສ ນະຄອນປາກເຊ, ມີທ່ານພັນໂທ ສົມສະໜິດ ສີດາດາເພັດ ຮອງຫ້ອງຕຳຫຼວດ ປກສ ແຂວງ, ມີຄະນະພະແນກຕຳຫຼວດນະຄອນປາກເຊ ແລະ ສື່ມວນຊົນຂອງແຂວງເຂົ້າຮ່ວມ. ທ່ານພັນໂທ ແກ້ວວຽງໄຊ ອ່ອນໄຊວຽງ ຮອງກອງບັນຊາການ ປກສ ນະຄອນປາກເຊ ໄດ້ໃຫ້ຮູ້ວ່າ. ຂ້າພະເຈົ້າ ພັນໂທ ແກ້ວວຽງໄຊ ອ່ອນໄຊວຽງ ຮອງກອງບັນຊາການປ້ອງກັນຄວາມສະຫງົບນະຄອນປາກເຊ ໂດຍໄດ້ຮັບມອບໝາຍຈາກທ່ານຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນປາກເຊ ຂໍລາຍງານຕໍ່ກັບເຫດການຄາດຕະກຳຢູ່ບ້ານຄອນໄຫຼ ໃຫ້ສັງຄົມຮັບຊາບ ແລະ ເຂົ້າໃຈແຈ້ງຕໍ່ກັບເຫດການດັ່ງນີ້. ໃນຄ່ຳວັນທີ 29 ເດືອນ 4 2024 ເວລາ 7 ໂມງ 00 ນາທີ ທາງເຈົ້າໜ້າທີ່ສືບສວນສອບສວນພະແນກຕຳຫຼວດ ປກສ ນະຄອນປາກເຊ ໄດ້ຮັບລາຍງານຈາກອຳນາດການປົກຄອງບ້ານຄອນໄຫຼ ນະຄອນປາກເຊ ວ່າໄດ້ມີຄົນເສຍຊີວິດຢູ່ບ້ານຄອນໄຫຼ ຄຸ້ມໜອງຫົວລິງ ນະຄອນປາກເຊ. ຫຼັງຈາກໄດ້ຮັບແຈ້ງເຫດການ ເຈົ້າໜ້າທີ່ສືບສວນສອບສວນ ປກສ ນະຄອນປາກເຊ ຈຶ່ງໄດ້ລາຍງານເຫດການດັ່ງກ່າວຕໍ່ທ່ານພັນໂທ ໄກຍະກອນ ພິມພາ ພົງສະຫວັດ ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນປາກເຊ ເພື່ອລາຍງານຂໍທິດຊີ້ນຳຈາກທ່ານຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ. ຈາກນັ້ນ ຂ້າພະເຈົ້າຈຶ່ງໄດ້ຊີ້ນຳກຳລັງວິຊາສະເພາະພະແນກຕຳຫຼວດ ປກສ ນະຄອນປາກເຊ ປະສານສົມທົບກັບເຈົ້າໜ້າທີ່ພະແນກສືບສວນສອບສວນ ປກສ ແຂວງຈຳປາສັກ, ເຈົ້າໜ້າທີ່ ປກສ ກຸ່ມ 5 ລົງຊັນນະສູດສະຖານທີ່ເກີດເຫດ ຈຶ່ງພົບເຫັນຊາກສົບຜູ້ເສຍຊີວິດຊື່ທ້າວ ສຸລິຍາ ແກ້ວມະນີວົງ ຫຼື ກິ ອາຍຸ 64 ປີ ເຊື້ອຊາດສັນຊາດລາວ ອາຊີບປະຊາຊົນ ບ້ານຢູ່ຫ້ວຍຍາງຄຳ ນະຄອນປາກເຊ ແຂວງຈຳປາສັກ ນອນເສຍຊີວິດຢູ່ດິນເປົ່າວ່າງ ຫ່າງຈາກເຮືອນຂອງຜູ້ກ່ຽວປະມານ 60 ແມັດ. ຜ່ານການຊັນນະສູດຊາກສົບຂອງທ້າວ ສຸລິຍາ ແກ້ວມະນີວົງ ຫຼື ກິ ແມ່ນພົບເຫັນຮ່ອງຮອຍບາດແຜທີ່ຖືກຂອງມີຄົມບາດ ຢູ່ຫາງຄິ້ວເບື້ອງຊ້າຍ ມີຮອຍເປັນຄອງຂຶ້ນເທິງຫູເບື້ອງຊ້າຍຍາວ 10 ຊັງຕີແມັດ. ຢູ່ດຸ່ມຕາເບື້ອງຊ້າຍ ມີຮອຍບາດແຜ 0.5 ຄູນ 0.5 ຊັງຕີແມັດ. ຢູ່ໂໜກແກ້ມເບື້ອງຊ້າຍ ມີຮອຍບາດແຜ 0.3 ຄູນ 0.8 ຊັງຕີແມັດ ແລະ ຢູ່ຄໍເບື້ອງຂວາ ມີຮ່ອງຮອຍບາດແຜ 0.3 ຄູນ 0.2 ຊັງຕີແມັດ ເລິກ 0.3 ຊັງຕີແມັດ. ຢູ່ຄໍເບື້ອງຊ້າຍ ມີຮອຍບາດແຜ 0.4 ຄູນ 1 ຊັງຕີແມັດ ເລິກ 4 ຊັງຕີແມັດ. ຢູ່ໜ້າເອິກ ມີຮອຍບາດແຜຍາວ 20 ຊັງຕີແມັດ. ຢູ່ຕາມສັນຫຼັງ ມີຮອຍບາດແຜຂະໜາດ 0.3 ຄູນ 0.3 ຊັງຕີແມັດ ເລິກ 1 ຊັງຕີແມັດ ຈຳນວນເຈັດຈຸດ. ຈາກນັ້ນ ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ຈັດຕັ້ງກຳລັງເກັບກຳຂໍ້ມູນຫຼັກຖານຢູ່ສະຖານທີ່ເກີດເຫດ, ພະຍານແວດລ້ອມອ້ອມຂ້າງ ເຫັນວ່າການເສຍຊີວິດຂອງທ້າວກິ ແມ່ນເກີດຈາກການຄາດຕະກຳ, ພ້ອມທັງໄດ້ທ້ອນໂຮມບັນດາຂໍ້ມູນຫຼັກຖານ ຈຶ່ງສາມາດກຳນົດເປົ້າໝາຍກໍ່ເຫດຄາດຕະກຳ ແລະ ສາມາດກັກຕົວເປົ້າໝາຍໄດ້ຈຳນວນສອງຄົນ, ຍິງໜຶ່ງຄົນ ໃນເວລາ 14 ໂມງຂອງວັນທີ 29 ເດືອນ 4 2024. ໜຶ່ງ ນາງ ກູດ ແກ້ວມະນີວົງ ອາຍຸ 68 ປີ ເຊື້ອຊາດສັນຊາດລາວ ອາຊີບປະຊາຊົນ ບ້ານຢູ່ຫ້ວຍຍາງຄຳ ນະຄອນປາກເຊ ແຂວງຈຳປາສັກ ເຊິ່ງເປັນເມຍຂອງຜູ້ເສຍຊີວິດ. ສອງ ທ້າວ ຂຽດ ແກ້ວມະນີວົງ ອາຍຸ 24 ປີ ເຊື້ອຊາດສັນຊາດລາວ ອາຊີບປະຊາຊົນ ບ້ານຢູ່ຫ້ວຍຍາງຄຳ ນະຄອນປາກເຊ ແຂວງຈຳປາສັກ ເຊິ່ງເປັນລູກຂອງຜູ້ເສຍຊີວິດ. ຜ່ານການສືບສວນສອບສວນ, ພວກກ່ຽວໃຫ້ການຮັບສາລະພາບວ່າ ໃນຄ່ຳວັນທີ 28 ເດືອນ 4 2024 ເວລາປະມານ 19 ໂມງ 00 ນາທີ, ນາງ ກູດ ໄດ້ຊວນທ້າວ ຂຽດ ອອກໄປຖາມເອົາເງິນນຳທ້າວ ສຸລິຍາ ແກ້ວມະນີວົງ ຫຼື ກິ ເຊິ່ງເປັນເງິນຈາກການຢ່າຮ້າງຈຳນວນ 5 ລ້ານກີບ ແລະ ເງິນທີ່ຂາຍລົດຮອນໄດ ຕາມການຕົກລົງກັນ. ຈາກນັ້ນ ທ້າວ ຂຽດ ຈຶ່ງໄດ້ຂັບລົດຈັກຍີ່ຫໍ້ຊູຊູກີລຸ້ນສະແມັດ ສີແດງດຳ ບໍ່ມີປ້າຍທະບຽນ ຊ້ອນນາງກູດຂີ່ອອກຈາກເຮືອນຂອງຜູ້ກ່ຽວຢູ່ບ້ານຫ້ວຍຍາງຄຳ ໄປຫາທ້າວສຸລິຍາ ແກ້ວມະນີວົງ ຫຼື ກິ ຢູ່ເຮືອນທີ່ບ້ານຄອນໄດ ຄຸ້ມໜອງຫົວລີງ. ເມື່ອໄປຮອດເຮືອນຂອງທ້າວສຸລິຍາ, ພວກກ່ຽວໄດ້ຈອດລົດຈັກຢູ່ໜ້າເຮືອນ ແລ້ວນາງກູດກັບທ້າວຂຽດຈຶ່ງໄດ້ລົງຈາກລົດ ຍ່າງເຂົ້າໄປໃນເຮືອນເພື່ອໄປຖາມເອົາເງິນນຳທ້າວສຸລິຍາ ແກ້ວມະນີວົງ. ແຕ່ທ້າວສຸລິຍາ ແກ້ວມະນີວົງ ຕອບວ່າບໍ່ມີເງິນໃຫ້ ແລ້ວທັງສອງຈຶ່ງໄດ້ມີປາກສຽງຜິດຖຽງກັນ ແລ້ວທ້າວສຸລິຍາຈຶ່ງໄດ້ຈັບເອົາເຫຼັກກ່ຽວຍາວປະມານ 70 ຊັງຕີແມັດ ຈຳນວນໜຶ່ງດວງ ຂຶ້ນມາຟັນໃສ່ນາງກູດ, ແຕ່ວ່າຟັນບໍ່ຖືກ. ນາງກູດຈຶ່ງໄດ້ຮ້ອງໃສ່ທ້າວຂຽດໃຫ້ເຂົ້າມາຊ່ວຍ. ເມື່ອທ້າວຂຽດແນມເຫັນເຫດການແນວນັ້ນ, ທ້າວຂຽດຈຶ່ງເກີດມີຄວາມຢາກຮ້າຍ. ຜູ້ກ່ຽວຈຶ່ງແລ່ນເຂົ້າໄປຍູ້ເອິກຂອງທ້າວສຸລິຍາ ແລ້ວທ້າວຂຽດຈຶ່ງໄດ້ຈົກເອົາມີດລ່າມສີຂຽວຍາວປະມານ 20 ຊັງຕີແມັດ ຈຳນວນໜຶ່ງດວງອອກມາຈາກຖົງໂສ້ງ ແລ້ວໃຊ້ມີດແທງ ແລະ ຟັນໃສ່ທ້າວສຸລິຍາຜູ້ເປັນພໍ່ຫຼາຍບາດຈົນບໍ່ຈື່. ຈາກນັ້ນທ້າວຂຽດຈຶ່ງໄດ້ໃຊ້ມີດປາດຄໍທ້າວສຸລິຍາ ແກ້ວມະນີວົງ ໜຶ່ງບາດ. ແລ້ວທ້າວສຸລິຍາຈຶ່ງໄດ້ແລ່ນຫຼົບໜີເພື່ອໄປຂໍຄວາມຊ່ວຍເຫຼືອຈາກຄົນຢູ່ອ້ອມຂ້າງ. ເມື່ອແລ່ນໄປຮອດປະມານ 60 ແມັດ, ທ້າວສຸລິຍາ ແກ້ວມະນີວົງ ຈຶ່ງໄດ້ລົ້ມລົງຢູ່ຂ້າງສວນຂອງຜູ້ກ່ຽວແລ້ວເສຍຊີວິດໃນເວລາຕໍ່ມາ. ສາເຫດ ແລະ ແຮງຈູງໃຈໃນຄາດຕະກຳໃນຄັ້ງນີ້ ອັນໜຶ່ງແມ່ນເກີດຈາກຂໍ້ຂັດແຍ່ງພາຍໃນຄອບຄົວ, ສອງ ເກີດຈາກຄວາມຄຽດແຄ້ນຂອງທ້າວຂຽດຜູ້ເປັນລູກ ທີ່ໄດ້ເຫັນທ້າວສຸລິຍາ ແກ້ວມະນີວົງ ຫຼື ກິ ຜູ້ເປັນພໍ່ ລົງມືທຳຮ້າຍຮ່າງກາຍນາງກູດຜູ້ເປັນແມ່. ທ້າວຂຽດຈຶ່ງໄດ້ລົງມືຄາດຕະກຳຜູ້ເປັນພໍ່ໃນຄັ້ງນີ້. ດັ່ງນັ້ນ ຂ້າພະເຈົ້າຕາງໜ້າໃຫ້ອົງການສືບສວນສອບສວນ ຈຶ່ງຂໍຊີ້ແຈງລາຍລະອຽດຕໍ່ເຫດການຄາດຕະກຳໃນຄັ້ງນີ້ ເພື່ອໃຫ້ສັງຄົມຮັບຊາບ. ມາຮອດນີ້ ການຊີ້ແຈງຕໍ່ເຫດການດັ່ງກ່າວແມ່ນໝົດພຽງເທົ່ານີ້. ຂໍຂອບໃຈ.